ເຮົາມາຮຽນຕໍ່ບົດທີ 3 SHK 2 ຄຳຊ່ວຍ. ໃນບົດຮຽນທຳອິດທີ່ເຮົາຈະຮຽນນັ້ນກໍຄື ການໃຊ້ ຕ ຕ ພິນອິນ ຂຽນແບບນີ້ເນາະ. ຫາກແຕ່ວ່າຈະສາມາດຂຽນເປັນອັກສອນຈີນໄດ້ສາມແບບ ຕ ທີໜຶ່ງ ຕ ທີສອງ ແລະ ຕ ທີສາມ. ດັ່ງນັ້ນແຕ່ລະ ຕ ໃຊ້ຈັ່ງໃດ ແລະ ຄ່ອນຂ້າງສຳຄັນຫຼາຍ. ເຮົາມາຮຽນເທື່ອລະ ຕ ກັນເລີຍ. ຕ ທີໜຶ່ງ ຈະແປວ່າ ຂອງ ຫຼືວ່າທີ່ ຂອງ ຫຼືວ່າທີ່. ຕ ທີສອງ ຕ ທີສອງ ຈະແປວ່າ ຢ່າງ ແບບ ດ້ວຍຄວາມ. ດຽວເຮົາຈະອະທິບາຍລົງເລິກແຕ່ລະ ຕ ເນາະ, ແຕ່ວ່າມາຮູ້ກ່ອນວ່າມັນແປວ່າຫຍັງ. ຕ ທີສາມ ແມ່ນ ໄດ້ຢ່າງ ໄດ້ແບບ. ສາມ ຕ ໂຕນີ້ເນາະ. ໂດຍສິ່ງທີ່ຈະຕ້ອງເອົາໃຈໃສ່ກໍຄື ໂດຍວິທີຈື່ ແລະ ວິທີທຳຄວາມເຂົ້າໃຈ ຕ້ອງເຂົ້າໃຈສອງ ຕ ນີ້ກ່ອນ, ຕ ທີໜຶ່ງ ກັບ ຕ ທີສອງນີ້. ໂດຍ ຕ ທີໜຶ່ງ ໂຕນີ້ ຫຼັງ ຕ ໂຕນີ້ຈະຕ້ອງແມ່ນຄຳນາມສະເໝີ. ຫຼັງ ຕ ຕ້ອງແມ່ນຄຳນາມສະເໝີ. ແຕ່ໂຕ ຕ ທີສອງນະ, ໂຕ ຕ ທີສອງ ຫຼັງ ຕ ໂຕນີ້ຕ້ອງແມ່ນຄຳກິລິຍາສະເໝີ ແລະ ວິທີແປຕ້ອງແປຫຼັງ ຕ ກ່ອນສະເໝີ. ສຳລັບສອງອັນນີ້ເດີ ຕ່າງຈາກໂຕທີສາມໄດ໋. ໂຕທີສາມແມ່ນການແປຈະແປຕົງໂຕເລີຍ, ແຕ່ວ່າ ຕ ສອງອັນນີ້ຈະແປຫຼັງ ຕ ກ່ອນສະເໝີ. ບາດນີ້ ວິທີໃຫ້ຈື່ກໍຄື ຕ ໂຕນີ້ແມ່ນຂະຫຍາຍຄຳນາມ, ແມ່ນໃຊ້ອະທິບາຍລາຍລະອຽດຂອງຄຳນາມ, ຂະຫຍາຍຄຳນາມ. ໂຕນີ້ຂະຫຍາຍກິລິຍາ, ບອກຄຸນລັກສະນະຂອງກິລິຍາ. ໂຕນີ້ກໍຂະຫຍາຍກິລິຍາຄືກັນ. ຫາກແຕ່ວ່າການແປຈະແຕກຕ່າງຈາກ ຕ ໂຕທີສອງ. ດັ່ງນັ້ນ ຖ້າວິເຄາະຕາມການແປແລ້ວແມ່ນໃຫ້ຈື່ໝວດທີໜຶ່ງນີ້ກ່ອນ, ແປຫຼັງ ຕ ກ່ອນເນາະ. ສອງ ຕ ນີ້ໃຫ້ແປຫຼັງ ຕ ກ່ອນສະເໝີ, ແຕ່ໂຕນີ້ແປຕົງໂຕເລີຍ. ມາເບິ່ງນຳກັນ. ເລີ່ມຈາກ ຕ ທີໜຶ່ງ ຂອງ ຫຼືວ່າທີ່. ອັນທຳອິດ ຂອງສະແດງຄວາມເປັນເຈົ້າຂອງງ່າຍໆ. ມາເບິ່ງຕົວຢ່າງເລີຍ 我的老师 我的老师 ກໍຄືອາຈານຂອງຂ້ອຍ. ຈະສັງເກດເຫັນວ່າແປຫຼັງ ຕ ກ່ອນ. ອາຈານຂອງຂ້ອຍນະ, ແປຈາກຫຼັງມາໜ້າ, ອາຈານຂອງຂ້ອຍ. ຕໍ່ມາ 这是我的 那是你的. ອັນນີ້ບໍ່ມີຕົວແປທາງຫຼັງ, ແຕ່ມັນສາມາດຮູ້ແບບອັດຕະໂນມັດເນາະ ວ່ານີ້ແມ່ນຂອງຂ້ອຍ, ຂອງຂ້ອຍ. ນັ້ນແມ່ນຂອງເຈົ້າ. ອັນນີ້ງ່າຍ ຜ່ານເລີຍ. ອັນນີ້ມາແປໂຕ ຕ ໂຕທີ່ວ່າປະໂຫຍກທີ່ວ່າມັນຍາວຂຶ້ນ. ມາເບິ່ງນຳກັນຕົວຢ່າງ 谁都喜欢穿漂亮的衣服 谁都喜欢穿漂亮的衣服 谁都喜欢 ກ່ອນ ໃຜກໍມັກ 穿漂亮的衣服 穿 ແປວ່າໃສ່. ບາດນີ້ມາແປ 漂亮的衣服 衣服 ແປວ່າງາມ.的 ແປວ່າຂອງ ຫຼືວ່າທີ່, 漂亮 ແປວ່າງາມ. 酸菜 ບາດນີ້ມີໄວຍາກອນ 的 ແລ້ວ ບາດນີ້ 漂亮的衣服 ເຄື່ອງທີ່ງາມໆ. ມົດ ກໍຄືໂຕນີ້ເນາະ, ໂຕນີ້ແປວ່າມົດເດ້. ໃຜກໍມັກໃສ່ເສື້ອທີ່ງາມໆໝົດແຫຼະ ເພາະວ່າໂຕນີ້ມັນແມ່ນ ກໍ ຈຸດໆໆໆ ໝົດເດ້. ກໍ ແລ້ວກະເວົ້າອີ່ຫຍັງໄປ ແລ້ວກະໝົດ. ໃຜໆກໍມັກໃສ່ເຄື່ອງນຸ່ງທີ່ວ່າງາມໆໝົດແຫຼະ ປະມານນີ້. ໂອເຄ ມີແຕ່ໃຫ້ເຂົ້າໃຈຫຼັກສຳຄັນຂອງມັນ, ທາງຫຼັງຕ້ອງເປັນຄຳນາມ ອັນທີໜຶ່ງ. ອັນທີສອງ ເວລາແປແມ່ນແປຫຼັງ 的 ກ່ອນສະເໝີ ສຳລັບ 的 ໂຕນີ້ເດີ້, 的 ໂຕອື່ນໆ ແລ້ວຈຶ່ງວ່າກັນ. ເອົາມາເບິ່ງໂຕຕໍ່ໄປເນາະ. ອັນນີ້ບາງທີເຮົາວ່າ 有 ບວກ 的 ບວກຄຳກິລິຍາ ຫຼືວ່າຄຳຄຸນນາມ. ໂຕນີ້ພິເສດໜ້ອຍໜຶ່ງເນາະ, ເຮົາໄປເຂົ້າໃຈວ່າຫຼັງ 的 ຕ້ອງແມ່ນຄຳນາມຕະຫຼອດ ກໍບໍ່ສະເໝີໄປ, ມັນກໍມີກໍລະນີອີກແບບໜຶ່ງ, 的 ອີກແບບໜຶ່ງ. 有的 ໂຕນີ້ມັນແປວ່າບາງເທື່ອ, ບາງທີ, ບາງຄົນ, ບາງອັນ, ບາງເນາະ. ບາດນີ້ເຮົາມາເບິ່ງຕົວຢ່າງ. ນີ້ 有的便宜 有的贵 商场 商场 ແປວ່າຮ້ານສັບພະສິນຄ້າເນາະ, ຫ້າງຮ້ານຄ້າຕ່າງໆ. 商场里的东西 ອັນນີ້ 的 ຄືກັນໄດ໋ເນາະ. ຄັນເຫັນໂຕນີ້ 商场里的东西 东西 ແປວ່າເຄື່ອງ ສິນຄ້າຕ່າງໆ. ອັນນັ້ນໂຕນີ້ນີ້ແມ່ນໄວຍາກອນ 的 ຂອງໂຕທາງເທິງແລ້ວ, ໂຕທາງເທິງທີ່ເຮົາຮຽນໄປກີ້ນີ້ເນາະ. ຄັນຊັ້ນເວລາເຮົາແປ 东西 ຕ້ອງແມ່ນເຄື່ອງ ຫຼືວ່າສິນຄ້າທີ່ຢູ່ໃນຫ້າງ, ສິນຄ້າທີ່ຢູ່ໃນຫ້າງ ບາງອັນກະຖືກ ບາງອັນກະແພງເນາະ. ຈະແປຈັ່ງຊີ້ກະໄດ້ເນາະ, ສິນຄ້າໃນຫ້າງບາງເທື່ອກໍຖືກ ບາງເທື່ອກໍແພງ, ກະແລ້ວແຕ່ຈະແປເນາະ. 商场里的东西 有的便宜 有的贵 商场里的东西 有的便宜 有的贵 下一个 ມາ 今天没有课 今天没有课 ມື້ນີ້ບໍ່ມີຮຽນ. 同学们 ນັກຮຽນເນາະ 有的去商场 有的去游泳 ນັກຮຽນບາງຄົນກະໄປຫ້າງ ຮ້ານຄ້າ, ບາງຄົນກະໄປລອຍນ້ຳ. 游泳 ແປວ່າລອຍນ້ຳ. ຄັນຊັ້ນຢູ່ໃນນີ້ຈະແປວ່າບາງຄົນ ເພາະວ່າເປັນຕົວແທນຂອງນັກຮຽນນີ້ເລີຍ. 今天没有课 同学们有的去商场 有的去游泳 下一个 ບາດນີ້ ອີກແບບໜຶ່ງກໍຄື ຄຳກິລິຍາ ຫຼືວ່າຄຳຄຸນນາມ 的 ບວກຄຳກິລິຍາ ແລ້ວກໍຄຳຄຸນນາມ 的 ຢູ່ກາງ ຢູ່ຂັ້ນກາງ. ແຕ່ວ່າມີຫຼັກການຄື ສອງຄຳນີ້ຕ້ອງເປັນຄຳດຽວກັນ ເຊັ່ນ 唱歌的唱 跑的跑 跳舞的跳 ເຫັນນະ? ແລ້ວ 跳 ໂຕນີ້ມັນຫຍໍ້ມາຈາກ 跳舞 ຫັ້ນແຫຼະ ແຕ່ເຮົາບໍ່ຢາກເວົ້າຍາວ 跳舞的跳舞 ໂຕນີ້ບໍ່ເວົ້າຈັ່ງຊັ້ນ ເຮົາວ່າ 跳舞的跳 ກໍພໍ 跑的跑 ຫຼືວ່າ 跑步的跑 ກໍໄດ້.上课的上 ກໍຄືເປັນໃນລັກສະນະແບບວ່າ ນີ້ ຈະແປວ່າ ກໍ ໂຕ 的 ໂຕນີ້ຈະແປວ່າ ກໍ ກໍຄື ຮ້ອງເພງກໍຮ້ອງໄປ ແລ່ນກໍແລ່ນ ເຕັ້ນກໍເຕັ້ນ ປະມານນີ້ນະ. ອາຈານ ຫຼັກການຄືຄຳທາງໜ້າກັບຄຳທາງຫຼັງ ລະຫວ່າງ 的 ນີ້ນະ ຈະເປັນຄຳດຽວກັນ. ອັນນີ້ຫຼັກການເດີ້. ດັ່ງນັ້ນເຮົາມາເບິ່ງຕົວຢ່າງ 今天老师生病了 不能来上课 ມື້ນີ້ອາຈານເປັນໄຂ້ແລ້ວເນາະ ບໍ່ສາມາດມາສອນໄດ້. 同学们很高兴 同学们很高兴 ນັກຮຽນພາກັນດີໃຈຫຼາຍ. 他们在教室 他们在教室玩 ພວກເຂົາຫຼິ້ນຢູ່ໃນຫ້ອງເນາະ. 上课的上 跑的跑 跳舞的跳 ກໍຄືກຸ່ມທີ່ວ່າ ຮ້ອງເພງກໍຮ້ອງ ແລ່ນກໍແລ່ນ ເຕັ້ນກໍເຕັ້ນ. ອັນນີ້ແມ່ນການແປອີກແບບໜຶ່ງ ນອກຈາກເຮົາຈະເຂົ້າໃຈວ່າຫຼັງ 的 ຈະເປັນຄຳນາມສະເໝີ ໃຊ້ຂະຫຍາຍຄຳນາມ ອັນນີ້ ຫຼັກການຕາຍໂຕ. ແຕ່ມັນຍັງມີເສີມອີກຢູ່ບ່ອນນີ້ນີ້ແຫຼະ ກໍຄືອັນທີໜຶ່ງແມ່ນ 有的 ໄວຍາກອນການໃຊ້ 有的 有的 ໂຕນີ້ຈະແປວ່າບາງ ແລະກະອີກອັນໜຶ່ງແມ່ນຂັ້ນກາງລະຫວ່າງຄຳໂຕນີ້ເນາະ ກໍຄືຄຳທີ່ຄືກັນ ຄຳກິລິຍາ ຫຼື ຄຳຄຸນນາມທີ່ຄືກັນ ຈະແປວ່າ ກໍ ເຕັ້ນກໍເຕັ້ນ ແລ່ນກໍແລ່ນ ຮ້ອງກໍຮ້ອງ ຫຼິ້ນກໍຫຼິ້ນ 玩的玩 ເນາະ ຫຼິ້ນກໍຫຼິ້ນ ກໍໄດ້ຄືກັນ. ໂອເຄ ບັດນີ້ເຮົາມາຮຽນ 的 ໂຕທີສອງ 的 ໂຕທີສອງກໍຄື ຢ່າງ ແບບ ໂດຍຄວາມ ຫຼັກການຈະຄືກັນກັບ 的 ໂຕທີໜຶ່ງ ແຕ່ຈະເປັນການຂະຫຍາຍ verb ຫຼັກການແປຈະແປທາງຫຼັງມາເນາະ ຫຼັກການແປຈະແປຫຼັງ 的 ກ່ອນຄືເກົ່າ. ດັ່ງນັ້ນເຮົາມາເບິ່ງຕົວຢ່າງກັນເລີຍ. ຢ່າງເຊັ່ນວ່າ ເຮົາຊິຂະຫຍາຍຄຳກິລິຍາເນາະ ເຮົາເອົາໄວ້ທາງໜ້າ ແລ້ວກະໃສ່ 的 ແລ້ວກະໃສ່ຄຳກິລິຍາ. ໂດຍຄຳທີ່ເຮົາຈະເອົາມາຂະຫຍາຍແນ່ນອນຕ້ອງເປັນຄຳຄຸນນາມ. ຄຳຄຸນນາມແບບໃດ? ຕຸ້ຍ ຈ່ອຍ ສີຟ້າ ສີເຫຼືອງ ບອກຄຸນລັກສະນະຂອງຄຳນາມຕ່າງໆເດ້ ກໍເລີຍເອີ້ນວ່າຄຳຄຸນນາມ. ຈ່ອຍ ຜອມ ເຕ້ຍ ນ້ອຍ ໃຫຍ່ ແພງ ຖືກ ມີຄວາມສຸກ ລ້ວນແລ້ວແຕ່ເປັນຄຳຄຸນນາມທັງນັ້ນ ບອກຄຸນລັກສະນະຕ່າງໆ. ອັນນີ້ ຄຸນລັກສະນະເຫຼົ່ານີ້ຈະເອົາມາຂະຫຍາຍຄຳກິລິຍາ ເຮົາໃຊ້ 的 ມາຊ່ວຍ. ມາເບິ່ງນຳກັນ. 他高兴的笑了 他高兴的笑了. ແປຫຼັງ 的 ກ່ອນ. 笑 ແປວ່າຍິ້ມ. 他 ລາວ ຍິ້ມ 笑 ບັດນີ້ແປ 的 ດ້ວຍຄວາມ 高兴 ຈິງໃຈ ດີໃຈ. ລາວຍິ້ມດ້ວຍຄວາມດີໃຈ ເປັນການອະທິບາຍການຍິ້ມ. ຕໍ່ໄປປະໂຫຍກທີສອງ 小猫慢慢地走过来吃饭 小猫慢慢地走过来吃饭 ກໍຄືແມວນ້ອຍ 慢慢 ເອົາໄວ້ທາງຫຼັງ ແລ້ວຈຶ່ງແປ ມາແປ 走的 ກ່ອນ ຍ່າງມາເນາະ ຍ່າງມາ 走的 ຍ່າງມາ ຍ່າງມາຢ່າງຊ້າໆ ຍ່າງມາຢ່າງຊ້າໆ 过来吃饭 ມາກິນເຂົ້າ. ອາຈານແປໃຫ້ມ່ວນ ແມວນ້ອຍຍ່າງມາກິນເຂົ້າຢ່າງຊ້າໆ 小猫慢慢地走过来吃饭. ອະທິບາຍກິລິຍາການຍ່າງ. ໂອເຄ ດັ່ງນັ້ນ ໂຕນີ້ຈະງ່າຍເນາະ ຈະບໍ່ ຫຼາກຫຼາຍຄືກັບເຕີໂຕທຳອິດ, ໂຕເຕີໂຕທຳອິດຈະຫຼາກຫຼາຍ, ແຕ່ວ່າຫຼັກການແປຈະຄືກັນກັບເຕີໂຕທຳອິດ. ໂອເຄ, ບາດນີ້ເຮົາມາຮຽນເຕີໂຕສຸດທ້າຍ. ໂຕນີ້ຈະແປຕົງໂຕ, ຈະແປວ່າໄດ້ຢ່າງ, ໄດ້ແບບ, ເປັນການອະທິບາຍຄຳກິລິຍາຄືກັນ. ມາເບິ່ງຕົວຢ່າງ, 他汉语说得很好, 他汉语说得很好 ເປັນການອະທິບາຍການເວົ້າ, ເປັນການຂະຫຍາຍຄວາມຂອງການເວົ້ານີ້ ວ່າຄຸນລັກສະນະຂອງການເວົ້າເປັນຈັ່ງໃດ. ດັ່ງນັ້ນ 他汉语说得很好 ແປຕົງໂຕເລີຍ, ພາສາຈີນຂອງລາວເວົ້າໄດ້ດີຫຼາຍເນາະ, 说得 ເວົ້າໄດ້ຢ່າງດີຫຼາຍ, ເຮັດໄດ້, ເວົ້າໄດ້, ຫຼືວ່າເຮົາປ່ຽນວ່າ 做得很好 ເຮັດໄດ້ຢ່າງດີຫຼາຍ, ເຮັດໄດ້ດີຫຼາຍ ກະໄດ້ເນາະ, 说得很好 ແປຕົງໂຕເລີຍ, ໂຕນີ້ບໍ່ໄດ້ປີ້ນແບບຄືສອງອັນທຳອິດໃດ. ໂອເຄ, ເອົາ ເຮົາມາປຽບທຽບສາມອັນເນາະ, ສາມອັນ. 走过来的人, 走过来的人 ກະຄືເຕີໂຕນີ້, ເຫັນເຕີໂຕນີ້ປຶບ ຕ້ອງແປຫຼັງເຕີກ່ອນ. ແລະ ຫຼັງເຕີອາດຈະເປັນຄຳ, ໂດຍທົ່ວໄປຈະເປັນຄຳນາມເນາະ, ນອກເສຍຈາກວ່າໄວຍາກອນ 有的 ຫຼືວ່າໄວຍາກອນໂຕຄຳກິລິຍາກັບຄຳຄຸນນາມທີ່ວ່າຊ້ຳທັງໜ້າກັບທັງຫຼັງຂອງເຕີນີ້ຊ້ຳກັນ, ໂຕນີ້ຈະຕ່າງຫາກ, ຈະຕ່າງຫາກ, ແຕ່ວ່າໂດຍທົ່ວໄປຈະເປັນຄຳນາມ. ໃຫ້ເຂົ້າໃຈຫຼັກການຂອງເຕີໂຕນີ້. ໂອເຄ, ມີຂໍ້ຍົກເວັ້ນຊື່ໆ, ຈື່ຂໍ້ຍົກເວັ້ນມັນໄວ້ດີໆ. ວັນນີ້ເຮົາມາເບິ່ງຄົນທີ່ 走过来 ຍ່າງມາ, ເຫັນເນາະ? ໂອເຄ, ອັນນີ້ເຕີໂຕນີ້ 很快地走, 很快地走 ຍ່າງຢ່າງວ່ອງໄວ, ຍ່າງ 走 ແປວ່າຍ່າງ, ຢ່າງວ່ອງໄວ. ເປັນການອະທິບາຍຄຳການຍ່າງວ່າຍ່າງແບບໂຄດວ່ອງໄວເລີຍເນາະ. ແຕ່ອີກອັນໜຶ່ງເດີ 走得很快, 走得很快 ແທບຈະຄວາມໝາຍດຽວກັນກັບ 很快地走, ແຕ່ໂຕນີ້ຈະເປັນ 走得很快. ຫຼັງເຕີໂຕນີ້ ບໍ່ແມ່ນ, ຈື່ງ່າຍໆກະຄືໂຕນີ້ແມ່ນ ຄັນເຕີໂຕນີ້ຫຼັງມັນຕ້ອງເປັນຄຳກິລິຍາ, ແຕ່ວ່າຄັນເຕີໂຕນີ້ໜ້າມັນຕ້ອງເປັນຄຳກິລິຍາ, ຈື່ໄວ້ ໜ້າມັນຕ້ອງເປັນຄຳກິລິຍາ ແລະ ແປຕົງໂຕ. ໂອເຄ, ຈື່ນີ້ ຈື່ໄວ້ດີໆເນາະ ຫຼືວ່າໂນດໄວ້ໃສ່ປຶ້ມເລີຍ. ຈະແປວ່າຍ່າງໄດ້ໄວຫຼາຍ. ເປັນການບັນລະຍາຍນະ, ຄັນເຮົາບັນລະຍາຍຢ່າງເຊັ່ນວ່າ ໂອ້ ແມວໂຕໜຶ່ງ, ມີແມວໂຕໜຶ່ງຍ່າງມາຢ່າງວ່ອງໄວ ຈັ່ງຊີ້ ເຫັນບໍ່? 有一隻貓很快地走 ເຫັນບໍ່? ເປັນການບັນລະຍາຍ, ເປັນການບັນລະຍາຍ 很快地走, 一隻貓很快地走 ແມວໂຕໜຶ່ງຍ່າງມາຢ່າງວ່ອງໄວ. ແຕ່ວ່າຄັນເປັນສະຕາຍແບບວ່າ ສະຕາຍແບບເປັນພາສາເວົ້າ ໂອ້ ແມວໂຕນີ້ຍ່າງໄວເວີຍ ປະມານນີ້ນະ, ແມວໂຕນີ້ຍ່າງໄວເວີຍ. 一隻貓走得很快 ເຫັນນະ, ມັນອາລົມການເວົ້າມັນຈະຕ່າງກັນ. ດັ່ງນັ້ນໃຫ້ນັກຮຽນໃສ່ໃຈດີໆເນາະ ໃນການໃຊ້ເຕີ ເຕີ ເຕີ ສາມອັນທີ່ຂຽນຕ່າງກັນ ແລະ ການໃຊ້ກໍຕ່າງກັນ. ໂອເຄ.